ລັງກາປະກາດຫຼຸດມື້ເຮັດວຽກເຫຼືອສີ່ມື້ຕໍ່ອາທິດ ເພື່ອຮັບມືວິກິດດ້ານພະລັງງານ. ຂ່າວ BBC News ລາຍງານວັນທີ 17 ມີນາ 2026 ລັດຖະບານສີລັງກາປະກາດມາດຕະການສຸກເສີນ ໂດຍໃຫ້ພາກສ່ວນລັດທັງໝົດ, ລວມທັງໂຮງຮຽນ ແລະ ມະຫາວິທະຍາໄລ ເປີດທຳການພຽງແຕ່ສີ່ມື້ຕໍ່ອາທິດ ແລະ ກຳນົດໃຫ້ວັນພຸດເປັນວັນພັກ. ທ່ານປະທານາທິບໍດີ ອານຸຣາ ກຸມານ ດິສະນາຍາເກ ເປີດເຜີຍວ່າ ປະເທດຕ້ອງກຽມພ້ອມຮັບມືກັບສະຖານະການທີ່ຮ້າຍແຮງທີ່ສຸດ. ນອກຈາກການຫຼຸດມື້ເຮັດວຽກແລ້ວ, ລັດຖະບານຍັງໄດ້ໂຈະການຈັດພິທີທາງການຕ່າງໆ ເພື່ອຊຸກຍູ້ໃຫ້ພະນັກງານລັດຖະກອນເຮັດວຽກຢູ່ເຮືອນ Work from Home ໃຫ້ຫຼາຍທີ່ສຸດ, ໃນຂະນະທີ່ການບໍລິການຈຳເປັນເຊັ່ນ ໂຮງໝໍ ແລະ ທ່າເຮືອຍັງຄົງເປີດປົກກະຕິ. ປັດຈຸບັນສີລັງກາມີນ້ຳມັນສຳຮອງພຽງພໍໃຊ້ໄດ້ອີກປະມານຫົກອາທິດເທົ່ານັ້ນ. ທາງການຈຶ່ງຕ້ອງວາງມາດຕະການດັ່ງກ່າວຢ່າງບໍ່ມີກຳນົດ ເພື່ອປ້ອງກັນບໍ່ໃຫ້ເກີດການຂາດແຄນພະລັງງານ, ເຊິ່ງຈະສົ່ງຜົນກະທົບຮຸນແຮງຕໍ່ການຟື້ນຟູເສດຖະກິດຂອງປະເທດ.